ປີດປະສົບການໃໝ່ຂອງເຮົາທັງສາມຄົນພໍ່ແມ່ລູກ ເປັນການຂີ່ຊ້າງເທື່ອທຳອິດ ແລ້ວຊ້າງໂຕໃຫຍ່ແຮງທຸກຄົນ. ຕອນນີ້ຍັງຢູ່ທີ່ຕາດປາໄຫຼຢູ່ຄືເກົ່າເນາະ, ຫຼິ້ນນ້ຳແລ້ວ ແລ້ວເຮົາກໍຂຶ້ນມາຂີ່ຊ້າງ. ຄ່າບໍລິການແມ່ນສຳລັບຜູ້ໃຫຍ່ຄົນລະ 100,000 ກີບ, ສຳລັບເດັກນ້ອຍແມ່ນຄົນລະ 50 ພັນ. ຖ້າຈື່ບໍ່ຜິດນີ້ນະ ຊ້າງໂຕນີ້ທີ່ເຮົາຂີ່ ເພິ່ນບອກວ່າອາຍຸໄດ້ 54 ປີ. ເບິ່ງຈາກວິດີໂອເຮົາກໍວ່າໃຫຍ່ແລ້ວແມ່ນບໍ່? ເບິ່ງໂຕຈິງແຮ່ງໃຫຍ່ກວ່າໃນວິດີໂອອີກ. ຕື່ນເຕັ້ນແຮງສາມຄົນພໍ່ແມ່ລູກເຮົາ, ຈັງຫວະທີ່ແບບຍ່າງລົງຄ້ອຍຕອນນີ້ນະທຸກຄົນ, ໃນຄວາມຮູ້ສຶກຕອນນັ້ນນະ ຄືມັນສູງແຮງ. ໜຶ່ງຮອບທີ່ເຮົາຈ່າຍໄປແມ່ນເພິ່ນຈະພາຍ່າງອ້ອມເນາະ ແລ້ວກໍຈະພາລົງໄປຫຼິ້ນນ້ຳພ້ອມ. ທີ່ຈິງແລ້ວຫັ້ນນະ ຄວານຊ້າງເພິ່ນບອກວ່າຈະມີແບບເປົ່ານ້ຳໂຊຈາກຊ້າງພ້ອມເນາະ, ແຕ່ວ່າມື້ນີ້ຫັ້ນຄວານຊ້າງສັ່ງແລ້ວ ແຕ່ວ່າເພິ່ນບໍ່ຍອມເຮັດ. ເຮົາກໍເລີຍບອກວ່າ ເອີ ບໍ່ເປັນຫຍັງ ໃຫ້ເພິ່ນພາແບບຫຼິ້ນນ້ຳໜ້ອຍໜຶ່ງກໍໄດ້ ແບບເພິ່ນຟິດນ້ຳຫຼິ້ນຊື່ໆກໍໄດ້, ຖ້າຫາກວ່າເພິ່ນບໍ່ຢາກໂຊກໍບໍ່ເປັນຫຍັງ. ແລ້ວເພິ່ນກໍໄປທັກທາຍແບບບັນດາລູກຄ້າອີກໄດ໋. ຊ້າງຫັ້ນນະໜ້າຮັກ ແລ້ວກໍຮູ້ຄວາມແຮງ. ແລ້ວຕອນລົງຫວ່າງກີ້ນີ້ວ່າລຸ້ນແລ້ວແມ່ນບໍ່? ຕອນຂຶ້ນຫັ້ນນະກໍຍັງໄດ້ມາລຸ້ນອີກ. ແລ້ວບໍ່ແມ່ນລຸ້ນກັບຊ້າງໃດ໋, ລຸ້ນກັບຕົວເອງນີ້ແຫຼະ. ແບບເຮົາລຸ້ນເອງຫັ້ນນະ ດ້ວຍຄວາມທີ່ເຮົາບໍ່ເຄີຍຂີ່ເນາະ, ແລ້ວຊ້າງໂຕໃຫຍ່ໂຕສູງຫັ້ນນະ, ຄວາມຮູ້ສຶກຕອນຢູ່ເທິງຫັ້ນນະ ຄືມັນສູງໆ. ກໍເປັນອີກໜຶ່ງກິດຈະກຳເນາະ ທີ່ເຮັດໃຫ້ເຮົາໄດ້ບັນທຶກຄວາມຊົງຈຳກັບສາມຄົນພໍ່ແມ່ລູກເຮົາທີ່ຕາດປາໄຫຼ ເປັນການຂີ່ຊ້າງເທື່ອທຳອິດ. ແລະກ່ອນກັບ ລູກສາວອາລິສກໍໄດ້ຍ່າງໄປຂອບໃຈ ແລ້ວກໍບາຍບາຍ ຖ່າຍຮູບກັບຊ້າງອີກນຳ.